ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຄລິບນີ້ມາເຮັດຫ້ອງນ້ຳຢູ່ກະລາຄືເກົ່າເນາະ. ຄລິບນີ້ບໍ່ໄດ້ມາຫຼາຍອາທິດລະ ທ້ອງຟ້າກໍເປັນຄຶ້ມໆເນາະ. ດຽວເຮົາໄປເບິ່ງນຳກັນວ່າມື້ນີ້ເຮົາຊິເຮັດຫຍັງແດ່ ເຮັດແລ້ວໄດ້ສ່ຳໃດລະ. ຕອນນີ້ກໍຢູ່ຊ່ວງຄ້າຍແລງລະ ປະມານ 4 ໂມງເນາະ. ຕອນເຊົ້າບໍ່ໄດ້ຖ່າຍໄວ້ ດຽວຊິມາຖ່າຍກັນຕອນກໍ່ແລ້ວນີ້ລະ ກໍ່ຝາ 10 ເນາະ ຂອງຫ້ອງນ້ຳແລ້ວລະ. ໄປເບິ່ງນຳກັນເນາະ. ສຳລັບຝາ 10 ເຮົາເນາະ ກໍ່ອ້ອມເບິດລະ ກໍ່ອ້ອມເບິດລະ. ໂອ້ ສູງຫຼາຍເຕີບເນາະ ສູງ ຍັງວ່າແມັດ 20 ພຸ້ນລະນີ້ ຄວາມສູງພື້ນຫ້ອງນ້ຳເຮົາເນາະ. ພື້ນຫ້ອງນ້ຳທີ່ວ່າເຮົາໃຊ້ຢູ່ນອກເນາະ ຢູ່ນອກກໍຄືໃຊ້ກັບກະລາເຮົາແດ່ ກໍຢູ່ໃນເຮືອນນີ້ຍັງບໍ່ທັນໄດ້ເຮັດເນາະ ເພາະວ່າບໍ່ທັນໄດ້ເຮັດເຮືອນ. ນີ້ເປັນຫ້ອງນ້ຳນອກ ຫ້ອງນ້ຳຢູ່ນອກເຮືອນ ສູງເນາະ ສູງຫຼາຍ ທຽບໃສ່ ໂອ້ ພຽງພຸ້ນເນາະ ກາຍເອິກເນາະ ກາຍເອິກຂຶ້ນມາໜ້ອຍໜຶ່ງ ກາຍເອິກຊ່າງຊາຍຂຶ້ນມາໜ້ອຍໜຶ່ງ. ວ່າສູງຫຼາຍ ຄຶ້ມຟ້າຄຶ້ມຝົນເນາະ ໃນຊ່ວງນີ້ ຝົນຕົກຄູ່ມື້ເລີຍນີ້. ນີ້ກໍກຳລັງມືດໆ ຄືຊິຕົກແລ້ວນີ້. ສະມາຊິກກໍກຽມເມືອລະ ມື້ເຊົ້າກໍລືມຖ່າຍໄວ້ ວ່າມາກໍຂ້ຽວເຮັດຢູ່ ຢ້ານຝົນຕົກເນາະ ຂ້ຽວກໍ່ມາກໍ່ດ້ານຫຼັງເນາະ. ເຮັດແລ້ວ ທິດກ່ອນເຮົາກໍ່ດ້ານໜ້ານີ້ກັບດ້ານຂ້າງ ຄລິບນີ້ເຮົາມາກໍ່ດ້ານຫຼັງ ແລ້ວກະເອົາຊາຍເຂົ້າບາງສ່ວນເນາະ ບາງສ່ວນເອົາຊາຍເຂົ້າ ແລ້ວກໍໄປທຳເລເຮືອນອ້ອມຂ້າງເນາະ ເຮືອນອ້ອມຂ້າງ. ໂອ້ ເຮືອນຫຼັງນັ້ນຫຼັງບັກໃຫຍ່ໜຶ່ງ ຂອງເຮົາກະມີເຮືອນຫຼາຍຢູ່ ແຕ່ວ່າກະຍັງວ່າງເປົ່າຢູ່ຫຼາຍຢູ່ ເຂດຮ່ອມເຮົາ ຊອຍເຮົາ. ກະຖືວ່າຍາວນານເນາະ ໂຄງການເຮົາ ໂຄງການຍາວນານ. ສຳລັບອາທິດນີ້ ຖືວ່າປະສົບຜົນສຳເລັດໃນສ່ວນຂອງການກໍ່ຝາ 10 ເນາະ ຝາ 10. ຄັນໂຕຕິດເຮືອນໃຫຍ່ນີ້ ຕິດເຮືອນນີ້ແມ່ນເຮັດເປັນຝາ 20 ເນາະ ແຕ່ໂຕທີ່ເປັນຫ້ອງນ້ຳນີ້ເຮັດເປັນຝາ 10 ເປັນຝາ 10 ບໍ່ໄດ້ໃຊ້ເປັນຝາ 20. ນີ້ປະມານນີ້ເນາະ ຄຸ້ມຫ້ອງນ້ຳເຮົາ. ໂຕນີ້ກໍເປັນໂຕຊຶມເນາະ ໂຕນີ້ກໍເປັນໂຕຄຸ້ມຫ້ອງນ້ຳໂຕນີ້. ອັນນີ້ເຮືອນທາງຮ່ອມນັ້ນ ທາງຊອຍນັ້ນເນາະ ເຂົາເຈົ້າເຮັດເຮືອນກໍຫຼາຍຫຼັງເນາະ ຮ່ອມນັ້ນ ຮ່ອມນັ້ນມີເຮືອນຂຶ້ນຫຼາຍຫຼັງລະ. ມີແຕ່ຮ່ອມຊອຍເຮົານີ້ແມ່ນບໍ່ຫຼາຍປານໃດເນາະ ບໍ່ຫຼາຍປານໃດ. ສ່ວນຫຼາຍມັນເຈົ້າຂອງດິນເຂົາເຈົ້າມາຊື້ໄວ້ຊື່ໆ ບໍ່ໄດ້ຊື້ໄວ້ວ່າຊິປຸກເຮືອນເນາະ. ເຂົາເຈົ້າມີເຮືອນມີຊານຢູ່ແລ້ວ ເຂົາເຈົ້າກໍເລີຍບໍ່ສົນໃຈມາປຸກເຮືອນ. ຊອຍເຮົາ ນ້ຳກໍຊິຮຸ່ງຈັ່ງຊີ້ເນາະ ວ່າຖົມບໍ່ເບິດເນາະ ຖົມບາງສ່ວນ. ນີ້ກໍຊ່າງຊາຍກໍໄດ້ຍົກຝາ 20 ໄວ້ສູງໆເນາະ ເພື່ອອະນາຄົດຂ້າງໜ້າ ຢ້ານວ່າເຂົາເຈົ້າມາປຸກເຮືອນນຳຫຼັງ ເຂົາອາດຊິເຮັດສູງຂຶ້ນແລ້ວ ແລ້ວເຂົາເຈົ້າຖົມຂຶ້ນ ມັນຊິນ້ຳຖ້ວມເຮົາເນາະ. ວ່ານີ້ ສ່ຳນີ້ຍັງບໍ່ພໍ ສ່ຳພີ້ເນາະ ຝາ 20 ເຮົາປະມານນີ້ ປະມານນີ້ ທັງຄານທັງນັ້ນ ປະມານຂຶ້ນອີກ ຂຶ້ນຈາກນີ້ເນາະ 50 ເຊັນ ຂຶ້ນຈາກນີ້ 50 ເຊັນ. ຄຶ້ມຟ້າຄຶ້ມຝົນ ຝົນຊິຕົກ. ໃນຊ່ວງເວລາ 4 ໂມງເນາະ 4 ໂມງ. ສຳລັບກະລາເຮົາກໍຍັງຄືເກົ່າ ກໍໄດ້ສ່ຳນັ້ນຄືເກົ່າເນາະ ບໍ່ທັນໄດ້ເຮັດຫຍັງມັນ ເພາະວ່າເລັ່ງເຮັດຫ້ອງນ້ຳກ່ອນ ແລ້ວຈັ່ງວ່າ ຄັນຊາຍນີ້ຍັງເນາະ ຊາຍນີ້ຍັງ ພໍເທພື້ນນີ້ກໍຊິເທພື້ນນີ້ ແຕ່ຄັນຊາຍບໍ່ຍັງເນາະ ຊາຍບໍ່ຍັງ ເພາະວ່າເອົາໄປເຂົ້າຫ້ອງນ້ຳ ເບິດ ແລ້ວກໍເທພື້ນຫ້ອງນ້ຳແດ່ ກໍຖືວ່າຕົກແລ້ງພຸ້ນເນາະ ຈັ່ງຊິໄດ້ເຮັດໄດ້ເທສຳລັບກະລາເຮົາ ຈັ່ງຊິໄດ້ເຮັດຕໍ່ເນາະ. ຢູ່ນີ້ນ້ຳຮຸ່ງຈົນເປັນໜອງເລີຍ. ດິນບ່ອນນີ້ເປັນດິນນາດັ້ງເດີມ ບໍ່ໄດ້ຖົມເນາະ. ຂະໜາດດິນສ້າງຊາຍວ່າຖົມແລ້ວກໍຍັງເປັນບວກເປັນອັນນັ້ນເນາະ. ພຸ້ນແຫຼະ ບັດໄດ້ເຮັດກໍ່ຝາຊາວແລ້ວເບິດແລ້ວ ຈັ່ງຊິເອົາດິນມາໃສ່ເນາະ. ຢູ່ນີ້ ຖົມມັນຂຶ້ນອີກໜ້ອຍໜຶ່ງ ໃຫ້ມັນສ່ຳກັບຄານເຂົາເຈົ້າຫັ້ນເນາະ ຖົມມັນຂຶ້ນ. ຫ້ອງນ້ຳເຮົາເບິ່ງສູງເລີຍ ພື້ນຫ້ອງນ້ຳເຮົາສູງເລີຍ. ເຮົາບໍ່ເຮັດສູງໄວ້ກໍຢ້ານນ້ຳຖ້ວມເນາະ ວ່າດິນເຮົາມັນຕ່ຳຢູ່ແລ້ວເນາະ ດິນເຮົາມັນຕ່ຳ. ເອົາ ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.